ສະບາຍດີເນາະ, ສຳລັບຄລິບນີ້ກໍມາຕໍ່ກັນທີ່ວິທີເຕີມເງິນເຂົ້າເນາະ. ກ່ອນອື່ນເຮົາກໍເຂົ້າລະບົບຄືເກົ່າເນາະ. ຫຼັງຈາກນັ້ນເລື່ອນຂຶ້ນເນາະ ແລ້ວກົດຄຳວ່າ Wallet ຄືເກົ່າ. ຫຼັງຈາກນັ້ນໃຫ້ມາສັງເກດເບິ່ງຄຳວ່າຊື້ Point ເນາະ ກໍຄືຕົວນີ້ເນາະ, ເຕີມເງິນເຂົ້າກະເປົາ. ແລ້ວໃຫ້ທຸກຄົນແຄປຈໍຕົວນີ້ເນາະ ຫຼືວ່າກົດສຳເນົາເລີຍກໍໄດ້ເນາະ. ຫຼັງຈາກສຳເນົາເອົາເລກບັນຊີແລ້ວ ເຮົາກໍມາເລືອກເນາະ ໂອນເງິນ ແລ້ວກໍມາວາງເນາະ ເລກທີ່ວ່າເຮົາຄັດລອກມາ ຕົວນີ້ເປັນເລກບັນຊີເນາະ. ເດ ມັນກໍຈະຂຶ້ນໂຊຕົວນີ້ເນາະ ຊື່ບໍລິສັດເນາະ. ຫຼັງຈາກນັ້ນເຮົາກໍໃສ່ຈຳນວນເງິນເນາະ ທີ່ວ່າເຮົາຈະເຕີມເນາະ 100,000 ກີບ 100,000 ກີບ ແລ້ວກໍກົດໄປເນາະ. ຂຽນແບບໃດກໍໄດ້ເນາະ ເຕີມເງິນເຂົ້າກະເປົາເນາະ ຫຼືວ່າຊື້ Point ກໍໄດ້ເນາະ. ແລ້ວກໍກົດໂອນເນາະ 100,000 ກີບ. ຫຼັງຈາກສຳເລັດແລ້ວເນາະ ເຮົາກໍແຄປຈໍເນາະ. ຫຼັງຈາກແຄປຈໍແລ້ວ ເຮົາກໍກັບໄປຕົວນີ້ເນາະ ແລ້ວກົດລິງຕົວນີ້ເນາະ ສົ່ງໄປຫາແອດມິນເນາະ ແລ້ວແຈ້ງສະລິບການໂອນເງິນຜ່ານຕົວນີ້. ເຫັນບໍ່? ແລ້ວກໍກົດສົ່ງຂໍ້ຄວາມເນາະ ແລ້ວກໍສົ່ງເນາະ ແລ້ວກໍແຈ້ງ ID ເຮົາເນາະ ID 157 ສ່ຳນີ້ກໍແລ້ວເນາະ. ຫຼັງຈາກນັ້ນເຮົາກໍເຂົ້າມາເບິ່ງກະເປົາເຮົາອີກເທື່ອໜຶ່ງເນາະ ວ່າເງິນມັນຂຶ້ນແລ້ວບໍ່. ຕອນນີ້ເງິນຍັງບໍ່ຂຶ້ນເນາະ ເພາະວ່າກຳລັງແຈ້ງໄປແອດມິນເນາະ. ຖ້າອີກແປັບໜຶ່ງ ເຂົ້າມາເບິ່ງເນາະ ໂບນັດ ກໍຄືຕອນນີ້ເນາະ ເງິນໄດ້ເຂົ້າແລ້ວເນາະ ຄືເງິນທີ່ເຮົາເຕີມເນາະ ດຽວນີ້ເຂົ້າແລ້ວເນາະ 100,000 ກີບເນາະ ເປັນ 396,350 ກີບເນາະ. ກໍຖືວ່າສຳເລັດເນາະ ສຳລັບການເຕີມເງິນເນາະ ຫຼືວ່າຊື້ Point ເຂົ້າກະເປົາເນາະ. ກໍຈະມີແຕ່ເທົ່ານີ້ເດີ.